ຟັງແດ່. ໂອ້ ມື້ນີ້ນະ ທາງເຈົ້າວ່າໃຜ ອັນບ່າວແສນຊິມາ? ໂດຍ ເພິ່ນຊິມາ ເພິ່ນຊິມາຫຍັງ? ຊິມາຈ່າຍເງິນ ເຮັດເຮືອນຄົວຫັ້ນ. ແລ້ວຮຽບຮ້ອຍແລ້ວບໍ່? ແລ້ວລະ. ອໍ ດຽວຈັກໜ້ອຍຊິໄປເລາະເບິ່ງ. ຮອດມາເຈີເນາະ. ໂອ້ຍ ຂ້ອຍມາມື້ນັ້ນຕິກແລ້ວ ລາວຈົນບໍ່ໃຫ້ເຂົ້າ ເມື່ອມາ. ບໍ່ເຂົ້າເດີ ໂຍ ຕ່າງວ່າ ຈ້ະ ຢ້ານແຫຼະເນາະ. ໂດຍ. ກິນນີ້ບໍ່ຢ້ານບໍ່? ກໍອຸ່ນນຳພວກຂອງຫຼອນເພິ່ນນີ້ແຫຼະ ຜູ້ຂ້າກໍເປັນຊັ້ນກໍບໍ່ ນັ້ນແຫຼະກໍ. ໂດຍ ເອົາ ພີ່ນ້ອງເນາະ ບັດນີ້ກໍປາໂທ້ ພີ່ນ້ອງເອີຍ ຫຼັງຈາກມາແຕ່ຫາທາງອັນນ້ອງເອນ້ອຍ ພີ່ນ້ອງເອີຍເນາະ ມື້ນີ້ກໍຜູ້ມາຢ້ຽມມາຢາມທາງນ້ອງນ້ຳເພັດເພິ່ນນຳເດີ ພີ່ນ້ອງເນາະ. ກ່ອນອື່ນກໍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ກໍໝົດແລ້ວ ຈັກພວກກ່ອນນະ. ເອົາໆ ແມ່ຕູ້ ສະບາຍດີເທື່ອເດີ. ຊິຜ່ານມາບໍ່ແມ່ນງ່າຍດອກ. ສະບາຍດີ. ໂດຍເນາະ ສະບາຍດີນະ ສະບາຍດີ ສະບາຍດີ. ໂດຍ. ເວົ້າແນວຂະນ້ອຍຫົວແຮງແທ້. ບໍ່ຫຍັງດອກ. ນັ້ນກໍໄດ້ເນາະ. ແມ່ນໆ. ພໍທິດກໍບໍ່ເຫັນ ຄິດຮອດເດ້. ຄິດຮອດບໍ່? ໂດຍ. ມື້ນີ້ກໍ ເອົາ ພີ່ນ້ອງເນາະ ກໍເລີຍສະບາຍດີເດີພີ່ນ້ອງເດີ ເນາະ. ຄິດຮອດພໍທິດເດ້. ຖືວ່າຮ້ອນເອົ້າເນາະ. ເອົ້າເດ້. ຮ້ອນແລ້ວ ໂອ້ຍ ເຕັມທ່າຂະນ້ອຍ. ເຈົ້າວ່າຊຸມເຮົາມາແຕ່ໃສ? ມື້ນີ້ຫຼາຍແລ້ວຂະນ້ອຍ ຝົນມື້ນີ້ກັບມື້ວານນີ້ນະ. ແມ່ນ. ມື້ນີ້ກັບມື້ສຸກເສົາອາທິດຫຼາຍໆ. ແມ່ນຫຍັງ ແມ່ນຫຍັງຫຼາຍ? ຄົນ ຄົນມາຫຼິ້ນນະ. ຄົນມາຫຼິ້ນມາທ່ຽວ. ສຸກເສົາອາທິດຫຼາຍ ໆ. ມື້ນີ້ນະ ຕັ້ງໃຈມາຢ້ຽມມາຢາມໄດ້ມື້ນີ້ນະ. ໂດຍ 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 ໂດຍ. ມາຢ້ຽມຊື່ໄດ້ ບໍ່ໄດ້ມີຫຍັງເນາະ. ບໍ່ມີຫຍັງກໍບໍ່ມີ ເພາະບໍ່ມີຫຍັງ. ມາຢ້ຽມມາຄອຍເບິ່ງນີ້ແຫຼະ ເປັນຈັ່ງໃດ. ໃຫ້ອັນເອື້ອຍພອນລາວໄປ ຂາຍເຄື່ອງຢູ່ແກ້ງ. ໂອ້ຍ ມາແທບບັດນ້ອງໆ ເພິ່ນໄດ້ ເຄື່ອງ ຄຸນແມ່ຊື້ເຄື່ອງໃຫ້. ໂອ້ ກັບຫຼວງປູ່ວັດ ຫຼວງປູ່ຢູ່ໃນວັດກັບຄຸນແມ່ວັດນັ້ນ. ເພິ່ນຊື້ເຄື່ອງມາໃຫ້ເຮົາແຫຼະ ເຮົາ ໂດຍ ເພິ່ນຊື້ໃຫ້. ເວົ້າງ່າຍໆ ກໍເພິ່ນລົງທຶນໃຫ້ບໍ່? ລົງທຶນໃຫ້ເຮັດຄ້າເຮັດຂາຍ. ໄດ້ຈັກມື້ແລ້ວນະ? ໂອ້ ໄດ້ລະ ດົນເຕີບໄປໄດ້ເນາະ. ໂອ້ເນາະ. ກິນເຂົ້າຄົນຫັ້ນແຫຼະ. ເຂົ້າວັດປ່ານີ້. ໂອ້ ກໍຖືວ່າ ໂດຍ. ເຂົ້າທີ່ວ່າທາງລູກຊື້ມາໃຫ້ໄດ້ເບິດແລ້ວບໍ່? ຍັງເດ້. ຍັງຢູ່. ເຮົາວ່າພື້ນອັນຂອງກິນຫັ້ນ. ວ່າແນວຢູ່ແນວກິນເນາະ. ແນວຢູ່ແນວກິນ. ເຂົ້າຈະໄດ້ເສດເຫຼືອ ເພິ່ນເອົາຂຶ້ນມາໃຫ້ໝົດ. ຄື ມາກັບບ່າວຄຳສອງຄົນ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ. ຕັ້ງໄດ້ຢູ່ ຕັ້ງໄດ້ຢູ່ ກໍຕັ້ງນີ້ກໍໄດ້. ຈັບເອົາບໍ່? ຈັບເອົາ. ນີ້ແຫຼະພີ່ນ້ອງເອີຍເນາະ ຖືວ່າດີແລ້ວ ມີອາຊີບເຮັດກໍໄດ້ເນາະ. ແມ່ນ. ມີແນວຄ້າແນວຂາຍກໍຂາຍໄປ. ຫຼັກໆເດ້ ເພິ່ນຂາຍຫຍັງກ່ອນນະ? ຫຼາຍແນວເພິ່ນຊື້ໃຫ້. ມີຫຍັງໃຫ້ເພິ່ນຂາຍ? ແບບໃດເພິ່ນຂາຍ? ເຂົ້າ ໜົມ ນ້ຳເປັບຊີ ນ້ຳພຽງຫຼາຍຢ່າງ. ໂອ້ ເລີຍ ນ້ອຍກໍບໍ່ຮູ້ແຫຼະ. ເຄື່ອງເພິ່ນຊື້ມາລົງທຶນໃຫ້ຄຸນແມ່. ຮ້ອນ. ກໍຖືວ່າແຕ່ລະມື້ໄດ້ຂາຍດີຢູ່ບໍ່? ກໍໄດ້ໄປສ່ຳນັ້ນແຫຼະກໍ ມັນຫຼາຍຄົນ. ມັນຫຼາຍຄົນ ຂາຍແຂ່ງກັນເນາະ. ເຈົ້າພັດບໍ່ແມ່ນຕັ້ງໃຈຂາຍນຳຮ້ານນຳອັນນັ້ນ ເຝົ້າຫ້ອງນ້ຳ. ແບບນີ້. ໂດຍ ຫ້ອງນ້ຳຫຼວງປູ່ນີ້ ໃຫ້ອັນ ນີ້ແມ່ຕູ້ເລື່ອງມາ ບໍ່ໄດ້ມີຫຍັງ. ໂອ້ຍ ບໍ່ມີຫຍັງກໍຢ່າແລ້ວພໍ່. ແວະຊື້ໝາກໂມ. ຊື້ໝາກໂມມາຕ້ອນ. ໂດຍ. ຊື້ໝາກໂມພີ່ນ້ອງເນາະ ແວະນຳທາງ. ຮ້ອນເໝືອນກັນເນາະ. ໂດຍ. ທາງລູກມາແຕ່ໄກເຕີບໄດ໋ ມາແຕ່ພຸ້ນ ບ້ານຫຍັງຄຳ? ບ້ານອັນນ່າ ບ້ານນາຊະໂນດ. ມາແຕ່ບ້ານນາຊະໂນດ. ໂອ້ ດົງແງວພຸ້ນເດ້. ໂດຍ ໂດຍ ໂດຍ. ມາພີ້ເລີຍ ມາຢາມເນາະ. ໂດຍ. ໄດ້ ມີແຮງຢູ່ບໍ່? ໂດຍ ບໍ່ມີຫຍັງຢ່າແລ້ວເຂົາ. ນ້ອງອັນນັ້ນເດ້ ນ້ອງນ້ຳເພັດກັບນ້ອງຈົກ ຢູ່ພຸ້ນໝົດ. ຢູ່ນຳແມ່ໝົດ. ຂາຍເຄື່ອງຊ່ວຍແມ່. ໂດຍ ຂາຍເຄື່ອງຊ່ວຍແມ່. ນ້ອງນ້ຳເພັດກັບນາງ ເປັນແຕ່ນ້ອງຄົນນ້ອຍໆເນາະ. ນ້ອງນ້ອຍນະຢູ່ເຮືອນນຳແມ່ໃຫຍ່ແມ່ຕູ້. ໂດຍ. ບໍ່ມີໝູ່ປາກໝູ່ເວົ້າ. ຄືວ່າມາມື້ນີ້ກໍຢູ່ເຮືອນນະເນາະ. ມິດຈີດີຢູ່ຊັ້ນຕິ. ໂດຍ ມິດ ມິດແລ້ວຫາກຢູ່ໃນຫັ້ນເດ້. ເດ້. ເຮືອນຫຼັງນີ້ເພິ່ນໄປໃສປະຕູເຈົ້າ? ຫຼັງນີ້ນະ ແມ່ນ ເພິ່ນຂາຍລະ. ອ້າວ ແສນບາດ. ຂາຍແສນບາດ. ໂດຍ ຂາຍໃຫ້ແມ່ໃຫຍ່ເຮືອນຫຼັງ ເຮືອນຫຼັງນີ້. ໂດຍ ພຸ້ນຫຼັງນັ້ນພຸ້ນ ພາກນັ້ນ. ໂດຍ ພາກນັ້ນ. ຜູ້ເພິ່ນມີ ໂອ້ຍ ເພິ່ນຄົນລວຍ ພໍຊິເວົ້ານຳຍາມຈັກກັນທຸກຄືຜູ້ຂ້ານີ້ທຸກແທ້. ບໍ່ອຶດເລີຍ ອ້າຍນ້ອງຫັ້ນລົງທຶນນຳ. ບໍ່? ໂດຍ ມັນກໍຈັກແນວໃດ ບໍ່ຈັກຊີວິດເພິ່ນ ຢາກວຽກຂອງເພິ່ນ. ແມ່ນ. ໂດຍ ໄດ້ຢາກນອນບໍ່? ຊິວ່າໃຫ້ເພິ່ນທຸກກໍບໍ່ ຢ່າໄປຄິດ. ກໍຢູ່ໄປຕາມເຮົານີ້ແຫຼະ. ເຮົາຢູ່ຕາມເຮົາ ເພິ່ນລະທັງນີ້. ໂອ້ ມື້ນີ້ນະ ທັງເຈົ້າວ່າໃຜ ອັນບ່າວແສນຊິມາ? ໂດຍ ເພິ່ນຊິມາ ເພິ່ນຊິມາຫຍັງ? ຊິມາຈ່າຍເງິນ ເຮັດເຮືອນຄົວຫັ້ນ. ແລ້ວຮຽບຮ້ອຍແລ້ວບໍ່? ແລ້ວລະ. ອໍ ດຽວຈັກໜ້ອຍຊິໄປເລາະເບິ່ງກັນເນາະ FC ເນາະ. ໂດຍ. ຖືວ່າດົນເນາະ ບໍ່ໄດ້ເຂົ້າມາ. ດົນເລີຍບໍ່ໄດ້ເຂົ້າມາ. ໂດຍ. ລ່າສຸດເຮົາເຂົ້າມາພ້ອມກັນຕອນນັ້ນນະ ເຂົ້າມາ ໃສ່ໝວກແນວນີ້ ບໍ່ເປີດອອກ ບໍ່ຈື່ລະ. ເຂົາເຈົ້າມາອັນນັ້ນບໍ່? ບໍ່ໄດ້ເຂົ້າແລ້ວ. ໝົກເຂົ້າແດ່ ແລ້ວກໍອັນຊີ້ນພ້ອມເນາະ. ຊີ້ນພ້ອມ ມາຊ່ວງນັ້ນ. ໂດຍ. ແລ້ວກໍບໍ່ຄຳມາຜູ້ດຽວ ມື້ນັ້ນກໍມາໝົກເຂົ້າ ມີຊີ້ນ ເຂົ້າຊອບໜຶ່ງ ເພິ່ນເອົາມາຊ່ວຍຫຍັງຢູ່. ໂດຍ. ຈື່ຊະເນາະ ໃສ່ໝວກບໍ່ຈື່ເນາະ. ໂອ້ຍ ຂ້ອຍມາມື້ນັ້ນຕິກແລ້ວ ລາວຈົນບໍ່ໃຫ້ເຂົ້າ ເມື່ອມາ ບໍ່ເຂົ້າເດີ ໂຍ ຕ່າງວ່າຈະ ຢ້ານແຫຼະເນາະ. ໂດຍ. ປີນີ້ແທ້ບໍ່ຢ້ານບໍ່? ກໍອຸ່ນນຳພວກຂອງຫຼອນເພິ່ນນີ້ແຫຼະ ຜູ້ຂ້າກໍເປັນຊັ້ນກໍບໍ່ ນັ້ນແຫຼະ ກັບອັນທະຫານເພິ່ນຍາມນີ້ແຫຼະ ທະຫານ. ເພາະວ່າອີກຢ່າງ ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ນະ ມັນເກີດເລື່ອງລາວແບບວ່າ ຄົນລັກເອົາເດັກນ້ອຍ. ແມ່ນລະ. ທາງນີ້ກໍຊ່າຄືກັນບໍ່? ບໍ່ ບໍ່ມີທາງ ບໍ່ມີ. ເອົ້າ ເປັນໄດ້ຊະ ເພິ່ນຍາມແບບນີ້ ເພິ່ນຍາມແບບໃດຊະ? ບໍ່ ເວົ້າອັນຄົນເອົາເດັກນ້ອຍນະບໍ່ມີ. ບໍ່ມີ. ໂດຍ ເພາະວ່າເພິ່ນບໍ່ໄດ້ດອກ ມັນເຂັ້ມງວດ ມັນຫຼາຍທາງເພິ່ນໄປ. ແຕ່ວ່າເພິ່ນຍາມນີ້ ຄືເພິ່ນຍາມແບບວ່າໃຫ້ຄົນມາຫຼິ້ນມາທ່ຽວຊີ້ບໍ່? ໃຫ້ມັນປອດໄພຊີ້ບໍ່? ບໍ່ ຍາມຕະຫຼອດເລີຍ ອັນສະເພາະວ່າແຂວງອັນບ້ານອັນນີ້. ໂດຍ. ແຕ່ວ່າບໍ່ໄດ້ປ່ອຍວາງ. ບໍ່ໄດ້ປ່ອຍວາງເນາະ. ໂດຍ. ແຕ່ເພາະວ່າມັນ ຍາມຕະຫຼອດ ເພາະວ່າມັນ ເພາະວ່າມັນ ຕົງກັນກັບ ແມ່ນ ຂ້າມຝັ່ງໄທນີ້ເດ້ພີ່ນ້ອງ. ແມ່ນ ຂ້າມຝັ່ງນີ້ກໍເປັນຝັ່ງໄທ. ມັນຕົງບ່ອນຄ້າກັນເນາະ. ເພາະວ່າມັນເຂດຊາຍແດນວ່າຊັ້ນເນາະ. ຄ້າໃຫຍ່ເດ້ນີ້ ຊາຍແດນ ບ່ອນທ່ອງທ່ຽວ ແຂກທ່ອງທ່ຽວໄປມາ. ໂດຍ ໂດຍ. ຢ່າງທີ່ມັນມີຄວາມປອດໄພອຸ່ນໃຈເນາະ. ແມ່ນ ອຸ່ນໃຈ. ກໍດ້ານນັ້ນກໍພັນມີ ມີແນວອອກໄປທາງອັນ ໂອ້ ເພິ່ນຢູ່ພູເຂດຄືວ່າຫັ້ນລະ ມັນພວກຄ້າກໍຫຼາຍຫັ້ນນະ ເພາະເພິ່ນຊິອັນນັ້ນເຂັ້ມງວດຫຼາຍ ເນາະ. ພວກຄ້າຂາຍ ມັນພັດທະນາ ເອົາເທື່ອສອງ ເອົາເທື່ອສາມ ເພິ່ນເອົາໄປນະ. ຄ້າໂຫດ ເຂົາເຈົ້າບໍ່ໄດ້ຢຸດ ເອົາໄປສ່ຳໃດເຂົາເຈົ້າກໍບໍ່ຕື່ນ. ເພິ່ນເອົາໄປພັກຜ່ອນ. ໂດຍ. ເຫັນເຮັດວຽກມາເມື່ອຍຕິ. ເຮັດວຽກມາຫຼາຍແລ້ວ ເຮັດວຽກມາຫຼາຍແລ້ວ ໄປພັກຜ່ອນ. ນີ້ແຫຼະເນາະພີ່ນ້ອງເນາະ ກໍຖືວ່າໄດ້ມີໂອກາດມື້ນີ້ແວະວຽນມາຢ້ຽມມາຢາມທາງຄອບຄົວຂອງແມ່ນອນເພັດເພິ່ນ. ແຕ່ວ່າມີການມີງານເຮັດໄດ້ລະ ເພິ່ນກໍໄດ້. ນ້ອງເປົ້າເອີຍ ນັ່ງຢູ່ ນັ່ງຢູ່ ມາ ບັດນີ້ເປັນແຮງໃຫຍ່. ຈຳບໍ່ໄປ ຈຳບໍ່ໄປ ບໍ່ຈື່ຈ້ະ. ໄປ ມາຫຍັງ? ຂໍຫຍັງ? ຈື່ ຈື່ ອັນນີ້ໄດ້ຈ້ະ. ຈື່ບໍ່? ຈື່ບໍ່? ບໍ່ຊຽງນາ ບໍ່ທັນມາຈັກເທື່ອເນາະ. ມາເທື່ອກ່ອນກໍບໍ່ຈື່. ແມ່ນ ບໍ່ຈື່ ມາເທື່ອດຽວເທົ່ານັ້ນແຫຼະ. ໂດຍ. ມານັ້ນແລ້ວກໍບໍ່ຈື່ ອັນນີ້ຄືເວົ້າແຫຼະ. ວ່າບໍ່ຄຳເພິ່ນມາເລື້ອຍເດ້ ມາເລື້ອຍຕັ້ງແຕ່ຊື້ທີ່ດິນທີ່ດອນ. ນັ່ງຢູ່ ນັ່ງຢູ່ ຊື້ທີ່ດິນທີ່ດອນໃຫ້ແຕ່ກີ້. ນັ່ງຢູ່ ນັ່ງຢູ່ ພໍ່ຊິໃຫ້. ນັ່ງຢູ່ ພໍ່ຊິໃຫ້. ກໍໄດ້ປາກເມືອກນຳຫຼານນີ້ແຫຼະເນາະ. ໂດຍ ໄດ້ນຳຫຼານນັ້ນແຫຼະ ກັບນ້ອຍກັບເພິ່ນຂຶ້ນມາ ມາຂໍຢ້ານແມ່. ກິນເຂົ້າກິນຫຍັງເພິ່ນກິນຢູ່ລຸ່ມພຸ້ນບໍ່? ໂດຍ. ແຕ່ກໍຮ້ອນແທ້ນີ້ເນາະ ບັດສະຫງັດກໍບໍ່ມີລົມ. ບັດຮ້ອນກໍຮ້ອນ ອັນນີ້ ລົມກໍດີເດ້. ບັດໜາວກໍໜາວເນາະ. ເທີ ບໍ່ຈິດບໍ່ມາໄປທ່ຽວແກງບໍ່? ບໍ່ຈິດເພິ່ນມີວຽກ ເພິ່ນມີວຽກ ເພິ່ນວຽກແຮງເນາະ. ແມ່ນ ວຽກເພິ່ນຫຼາຍ. ໂດຍ. ແລ່ນພຸ້ນແລ່ນພີ້ແດ່ວ່າຊັ້ນນັ້ນກໍໄດ້. ໂອ້. ແລ່ນເຮັດເຮືອນໃຫ້ເຂົາເຈົ້າເພິ່ນກໍໄດ້ເນາະ. ເຮັດເຮືອນແດ່ ຈັກແລ່ນໄປຕະຫຼາດຕະລີເອົາເຄື່ອງຂອງມາຂາຍຊີ້ນະ ເພິ່ນກໍໄດ້. ວຽກເພິ່ນຫຼາຍ ວຽກເພິ່ນຫຼາຍ. ເຮົາມີໂອກາດຜູ້ນັ້ນຜູ້ເຮົາໄປນັ້ນ ເຮົາກໍມາຢ້ຽມມາຢາມ. ໂດຍ. ນັ້ນແຫຼະເນາະ ດົນເທື່ອມາພີ່ນ້ອງເອີຍ. ເທື່ອມາ. ຢູ່ດີມີແຮງຢູ່ວ່າແມ່? ໂດຍ ໂອ້ຍ ກະສາທຸບຸນເພາະເປັນເມື່ອກີ້ກະຄຸນແມ່ວັດວ່າ ເອົາໄປ ປວກ. ວັດປ່ານີ້ບໍ່? ໂດຍ ວັດປ່ານີ້ ນີ້ແນມໄປກໍເຫັນ. ໂດຍ ຄຸນແມ່ວັດປ່າ ລົດ ເພິ່ນເບິ່ງເພິ່ນແຍງຢູ່ເດ້ເນາະ. ໂດຍ ໄປປົວໄປຊັກ ໂອ້ ຂ້ານ້ອຍລະເປັນເລີຍໆ ຈັກມັນເປັນຫຍັງພະຍາດນີ້ ຈັກມາ ຄົນຜູ້ດຽວແຕ່ວ່າຫຼາຍໂລກ ຫຼາຍ ຄົນຜູ້ດຽວແຕ່ວ່າຢູ່ນີ້ຫຼາຍໂລກເນາະ ຢູ່ນຳຢາກັນແມ່. ໂດຍ ໂດຍ ຢູ່ນຳຢາເພິ່ນ ວາງຕາມເດີ ເຈັບແລ້ວເພິ່ນເອົາໄປໂລດ. ມັນສາມຢ່າງໂລກປ່າ ບາດມັນຂຶ້ນ ກິນຫຍັງກໍລະວັງ ລະວັງຫົວຕຳເດ້ ເພິ່ນບໍ່ໃຫ້ກິນເຜັດກິນມັນ ລະວັງເດີ. ປ້າໄດ້ກິນຕົ້ມຜັກມື້ວານນີ້ ດີໃຈ ວັດປ່າເພິ່ນເອົາຜັກມາໃຫ້. ໂອ້ ຜັກ ໂດຍ ເອົາຜັກກັບປອງປາມໃຫ້ ບໍ່ມີແຂ້ວ. ມັນຖືກໃຈຄົນເຖົ້າໄດ໋ເນາະ. ໂດຍ ກິນຜັກກັບປອງປາວ່າຊັ້ນ ພີ່ນ້ອງເອີຍ. ຜັກຕົ້ມໃສ່ປອງປາກິນ ກິນ. ເອົາ ດີໃຈນຳທີ່ວ່າມີອັນທາງບ່າວແສນເພິ່ນມາ ຊິມາຈ່າຍເງິນເນາະມື້ນີ້ເນາະ. ໂດຍ ເພິ່ນຊິມາຈ່າຍເງິນຄ່າສ້າງ ເຮືອນຄົວ ເຮືອນຄົວຫັ້ນແຫຼະ. ໄດ້ເບິດແລ້ວບໍ່ແມ່ນ? ແລ້ວແຫຼະ. ມີເຮືອນຄົວເຮືອນຫຍັງບັດນີ້ເນາະ. ໂດຍ ຕະກີ້ນະ ຍັງບໍ່ແລ້ວ ຍັງບໍ່ແລ້ວເນາະ. ຍັງບໍ່ມີເຮືອນຄົວ. ຊ່ວງຫັ້ນມາຍັງບໍ່ແລ້ວ ທາງບ່າວນາມາແລ້ວ ພີ່ນ້ອງເອີຍເນາະ. ແລ້ວ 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 ໃນວັນໜ້າຍັງນ້ອງປາເປົ້າໃຫຍ່ຢູ່. ໃຫຍ່ແລ້ວ ດຽວນີ້ກໍຍັງ ໃຫຍ່ແລ້ວ ນະ. ຢາກເຂົ້າໂຮງຮຽນບໍ່ລະ? ຫຶ? ເວົ້ານຳພໍ່ເລີຍແມ່ ບອກ ບອກ. ໃຫຍ່ເປັນສາວແລ້ວເນາະ. ເວົ້ານຳພໍ່ເລີຍແມ່. ນ້ອງ ພີ່ນ້ອງເອີຍ. ກຳລັງເປັນຕາ ສາວຫຼ້າ ກຳລັງເປັນຕາແພງເນາະ. ສາວຫຼ້າ ສາວຫຼ້າເພິ່ນ. ຈັກບໍ່ຫາກິນເພິ່ນເນາະ ນ້ອງບັວຄຳ. ອັນນີ້ບໍ່? ໂອ້ ນີ້ໄດ້ໃຫຍ່ກວ່າເນາະ. ຈັກປີແລ້ວຕຸ? 3 ປີປາຍ ຈະເຂົ້າ 4 ແລ້ວເດ້. ຢູ່ໃນ 3 ປີ ແຕ່ວ່າຄົນນີ້ນະ ປີດຽວກັນ ແຕ່ວ່າ ຄົນລະເດືອນ ຄົນລະເດືອນ. ຄົນນີ້ນະຊິເປັນລຸ້ນເອື້ອຍຊະ ແຕ່ວ່າຢູ່ໃນປີດຽວກັນ ແຕ່ວ່າມັນຊິມີລື່ນນ້ຳເດືອນນ້ຳຫຍັງຊີ້ນະ. ແມ່ນໆໆ ໃນປີດຽວກັນກໍແມ່ນຢູ່. ແມ່ນ. ເວົ້າວ່າກິນຄົນນ້ອຍຕົວນ້ອຍ ຄົນຕົວນ້ອຍ. ເອົາມາເປັນຄູ່ເລີຍ ລູກຊາຍເຈົ້າ. ລູກໃພ້ບໍ່? ລູກໃພ້ ລູກໃພ້ບ່າວຄຳເລີຍເນາະ ບັດໃຫຍ່ມານີ້. ແມ່ນວ່າແມ່ນລູກໃພ້ບ່າວຄຳ. ບ່າວຄຳມັນມີລູກຊາຍເດ້. ເປັນລູກສາວຂອງແຮງແລ້ວເນາະ. ເປັນລູກໃພ້ເລີຍເນາະ ເປັນໝັ້ນໝາຍເລີຍ. ຕອນທ່ຽງນີ້ກິນຫຍັງຕອນທ່ຽງ? ຂ້ານ້ອຍນະ ແມ່ນ ຂອງກິນວັດຫັ້ນແຫຼ້ວ. ໂອ້ ກິນຢູ່ເນາະ. ໂດຍ ລູກລົງແຕ່ເຊົ້າພຸ້ນ ເພິ່ນໃຫ້ລົງໄປເອົາເຄື່ອງຂາຍ ແລ້ວເພິ່ນເອົາຂຶ້ນມາໃຫ້ກິນ. ຖືວ່າໂຊກດີ ຍັງໂຊກດີຢູ່ພີ່ນ້ອງເນາະ ຢູ່ນຳວັດນຳວາ ເພິ່ນຍັງ ເພິ່ນເບິ່ງເພິ່ນແຍງຢູ່ ເວລາເຈັບ ໂດຍ ເຈັບເປັນເອັນອຸ່ນ. ເຈັບເປັນເອັນອຸ່ນກັບບັດບໍ່ທັນກະ ເດ້ເງິນນີ້ແຫຼະ ໃນລົດເພິ່ນຫັ້ນແຫຼະ. ເງິນກໍເພິ່ນຈ່າຍແລ້ວກໍບອກ ແລ້ວກໍພວກຂອງພໍ່ແສນນັ້ນແຫຼະມາແທນ. ເພິ່ນຈ່າຍເດ້. ໂດຍ ເພິ່ນຈ່າຍກ່ອນກໍບອກເພິ່ນ. ໃນລາຄາເທົ່າໃດກ່ອນ ເຮືອນຄົວເຈົ້າເຮັດ? ເຮືອນຄົວ ຊິມາຈ່າຍມື້ນີ້ ເພິ່ນຊິມາຈ່າຍມື້ນີ້ຫັ້ນ ອັນເພິ່ນເຮັດເປັນແຕ່ລະບານ ອັນນັ້ນໄດ້ກໍ ມື້ນີ້ແມ່ນ 700,000. 700,000. ໂດຍ. ອັນມີແຕ່ບານເດ້. ໂອ້ ມີແຕ່ບານ. ໂດຍ. ແປວ່າເພິ່ນເຮັດແຕ່ລະຢ່າງຕ້ອງໄດ້ຈ່າຍໄປເນາະ. ແຕ່ລະຢ່າງຈ່າຍໂລດຂ້ານ້ອຍ. ແບບວ່າບໍ່ໄດ້ຈ່າຍບາດດຽວນະເນາະ. ບໍ່ ບໍ່ໄດ້ຈ່າຍ. ເຮັດແລ້ວອັນນີ້ນະແມ່ນຈ່າຍນັ້ນ. ແມ່ນລະ ຄືເພິ່ນເຮັດຫຼັງຄາແລ້ວ ຫຼັງຄາກໍມາຈ່າຍຫຼັງຄາ. ເພິ່ນວ່າເຮັດອັນນີ້ລະເທພື້ນກໍມາເສຍເທພື້ນ ອັນນັ້ນເພິ່ນເຮັດແຕ່ລະຢ່າງໂລດ. ໂດຍ. ມື້ນີ້ລະບານມັນມີສີ່ບານ 700 ບາດ. ຫື ແມ່ນບໍ່? ແມ່ນບໍ່? ມື້ນີ້ຄືວ່າ 700,000. ບໍ່ແມ່ນ 700,000 ເດ້ ພັນແລ້ວຂະໜາດເນາະ 1,000 ບາດ. 1,000 ບາດ. ໂດຍ. 700,000 1,000 ບາດ. ແປດບານເດ້. ແປດບານ. ໂດຍ. ໂອ້ ເນາະ ມັນກະຊິອັນ ລື່ນ ບານປະຕູນີ້ໄວ້ເຮືອນໃຜເນາະ. ເປັນໃດ? ບໍ່ນີ້ ເພໝົດ. ມັນຢາກແຕກເນາະ ໄມ້ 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 ໄມ້ມັນຢາກຫ່ຽວ. ວ່າເຮືອນໃຜ ເຮືອນນ້ອງອັນ ແອນ້ອຍ ແອນ້ອຍກໍຄືກັນ ເອົາໄປໃສ່ລະ ເຮືອນຄອບຄົວແມ່ນ້ອງນ້ຳເພັດກໍຄືກັນເນາະ. ໄມ້ມັນຢາກອ່ອນແລ້ວມັນຫ່ຽວ. ຈັ່ງວ່າຢາກອັນ ເວົ້ານຳເພິ່ນ ເພິ່ນຍັງເກງໃຈ ເພິ່ນຢາກໃຫ້ເພິ່ນແປງໃຫ້ແລ້ວ ຢ້ານກາງຄ່ຳກາງຄືນກໍ ລອງໃຫ້ບ່າວແສນເພິ່ນລອງເບິ່ງ. ໂດຍ ຢາກເວົ້ານຳເພິ່ນໃຫ້ເພິ່ນເຮັດໃຫ້ອີກແລ້ວ ຢ້ານມັນໄປໄດ້ເດ້ ແປັບບາດດຽວໂລດ. ແຕ່ລັອກໄລ່ໄວ້ເນາະ ລັອກກອນໄວ້. ລັອກບໍ່ມີ ບໍ່ຢູ່ເລີຍ ບໍ່ມີ ບໍ່ຢູ່ ລັອກເລີຍເດີ. ພວກຂະນ້ອຍມັດກາງຄືນ ໄດ້ມັດ. ລັອກກອນໄວ້ກໍບໍ່ຢູ່. ບໍ່ຢູ່. ເບິ່ງນະກໍ ເນາະ ເລີຍບໍ່ຢູ່. ໂອ້ຍ ກອນ ເນາະ. ເປັນໄດ້ແລ້ວຄັບ. ອັນນີ້ກໍເພແລ້ວ ອັນນີ້ມັນ ລູກບິດກໍເພ. ໂດຍ. ລອງຫາເຊືອກມັດເນາະ. ໂດຍ ມີແຕ່ມັດເອົາ. ລະມັດລະວັງຫັ້ນແຫຼະ. ບໍ່ໄດ້ຢູ່ແລ້ວກາງຄືນນະ ໝຸ່ນ ດຽວກໍໝຸ່ນ. ມັນເພບານ. ແມ່ນ. ເອົາ ມີແຕ່ວ່າຊິພາກັນໄປວຽກຕໍ່ເດີຕູ້ເດີ. ໂດຍ ດຽວມື້ໜ້າມາໃໝ່ ຂ້ອຍຊິເຂົ້າມາຢ້ຽມມາຫາໃໝ່. ແມ່ນ. ຢາກເວົ້ານຳພໍ່. ອ້າວ ພີ່ນ້ອງເອີຍເນາະ ດຽວໄປເລາະເບິ່ງເຮືອນຄົວຂອງຄອບຄົວຂອງແມ່ນ້ຳເພັດກ່ອນເນາະ ພີ່ນ້ອງເນາະ. ທາງມານາເອງກໍເຂົ້າມາແລ້ວ ມື້ນີ້ກໍໄດ້ ເລີຍພາ FC ພາເບິ່ງເດີ ເພິ່ນຕໍ່ຈັ່ງຊີ້ເລີຍເນາະ ບໍ່ຄຳ. ຄືຕອນມັນຍັງໃໝ່ນີ້ຄືວ່າຄັກຢູ່ນະ. ແມ່ນ. ຄືແໜ້ນເບິດເນາະ ເພາະມັນເກົ່າແລ້ວ ເພາະວ່າເຮືອນໃຜ ເພາະວ່າເຮືອນໃຜເນາະ ເກົ່າແຕກໄປ. ຫ່ຽວມັນຫຍັງ ໄມ້ດິບເພິ່ນເອົາມາ. ນີ້ເດ້ເນາະ ຂ້າງໃນເພິ່ນກໍໄດ້ ບໍ່ຄຳນະ. ຖືວ່າແລ້ວແລ້ວເນາະ ເນາະ. ຖືວ່າຈົບຢ່າງສົມບູນແລ້ວ. ໄປພີ່ນ້ອງເນາະ ມີແຕ່ຊິ ເວລາຂອງເຮົາກໍຄືຊິຍາວມາພໍສົມຄວນແລ້ວພີ່ນ້ອງເອີຍເນາະ. ທາງມານາເອງກໍຊິຂໍຈົບຄລິບໄປກ່ອນເດີພີ່ນ້ອງເດີເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີ.